ບາຍດີເນາະ, ວັນນີ້ກໍພົບຂ້າພະເຈົ້າອີກຄັ້ງເນາະ ໄທບ້ານນອກ ກ່ຽວກັບການຮຽນໃຊ້ ການນຳໃຊ້ Word Microsoft Office Word ເບື້ອງຕົ້ນ. ກ່ອນຈະຊົມຄລິບ ຢ່າລືມຝາກກົດໄລ ກົດ Subscribe ຊ່ອງຂອງຂ້າພະເຈົ້ານຳແດ່ເນາະ. ວັນນີ້ຈະມາຮຽນກ່ຽວກັບການເລືອກເລກລຳດັບ ຫຼື ເຄື່ອງໝາຍແບບນີ້ເນາະ. ເຄື່ອງໝາຍເນາະ ທີ່ເຮົາຢາກໄດ້ເຄື່ອງໝາຍເນາະ ຕ່າງໆ ແບບໃຫ້ມັນຢູ່ຕໍ່ໜ້າເນາະ ຄລິກໃສ່ເນາະ ມັນຈະເປັນເຄື່ອງໝາຍຕ່າງໆ ວົງໆ ມັກຕົວໃດເນາະ ຫຼືວ່າຈະປ່ຽນເນາະ. ສົມມຸດເຮົາໃສ່ຕົວນີ້ ໂອ້ຍ ບໍ່ມັກ ເວລາປ່ຽນເຮົາຕ້ອງຄຸມເນາະ ໃສ່ເມົາສ໌ມັນນີ້ ມາຄລິກໃສ່ມັນນີ້ເນາະ ມັນຈະຄຸມໜ້າເສຍ ຈະປ່ຽນໄດ້ເນາະ ປ່ຽນ ນີ້ຈະເປັນຍໍໜ້າເນາະ ຂີດ ເປັນຍາວກວ່າເກົ່າເລື້ອຍໆ ຫຼືວ່າເຮົາບໍ່ມັກແບບນີ້ ເຮົາມັກແບບມີຕົວເລກເຂົ້າມາຕົວນີ້ໄດ້ເນາະ. ເຮົາຕ້ອງມາຄລິກໃສ່ບ່ອນເປັນສາມຫຼ່ຽມ ເປັນລູກສອນສາມແຈເນາະ ມັນຈຶ່ງຈະອອກມາຫຼາຍໆແບບນີ້ ຈະເປັນແບບນີ້ເນາະ. ຕົວນີ້ຈະເປັນຕົວເລກທຳມະດາເນາະ ເປັນເລກ 1 1 2 3 ແບບເວລາເຮົາ Enter ໄປ ມັນກໍຈະເປັນເລກໃຫ້ເຮົາເລີຍອັດຕະໂນມັດ. ສ່ວນເຮົາບໍ່ມັກແບບນີ້ເນາະ ເຮົາກໍຄຸມແບບເກົ່າ ຄລິກໃສ່ມັນເປັນສີນີ້ລະ. ແລ້ວນີ້ ສົມມຸດເຮົາຢາກໄດ້ເປັນ ມີຈ້ຳເມັດດອນນະບໍ່ ມັນຈະໄປນຳອັດຕະໂນມັດມາເລີຍເນາະ. ແລ້ວບໍ່ມັກອີກ ມັກມີແບບໝາຍວົງເລັບລັດກໍໄດ້ເນາະ ຈະເປັນ ຫຼືບໍ່ມັກກໍມາເລືອກຢູ່ນີ້ໄດ້ເນາະ ຈະມີຫຼາຍໆ ໂລແມງບໍ່ ເປັນເລກໂລແມງ ຂໍ້ໃຫຍ່ເປັນໂລແມງເນາະ A B C ກໍໄດ້ເນາະ ມາເລືອກຢູ່ນີ້ໄດ້. ອັນນີ້ຈະເປັນເຄື່ອງໝາຍນີ້ເນາະ ແຕ່ວ່າມາຕົວນີ້ບໍ່ ມັກລຽງເປັນແບບຕົວນີ້ເນາະ ຈະເປັນລຽງຂໍ້ໃຫຍ່ແລ້ວກໍຂໍ້ນ້ອຍມາເນາະ. ຕົວນີ້ຈະເປັນເຄື່ອງໝາຍແບບນີ້ ໃຫ້ເຮົາລອງມາເຮັດເບິ່ງເນາະ ມາຮຽນສຶກສາເບິ່ງອີກຕື່ມເນາະ ລອງມາໃຊ້ເບິ່ງກັນເບິ່ງ.